ເພື່ອເປັນການສະເຫຼີມສະຫຼອງວັນເດັກນ້ອຍສາກົນ ວັນທີ 1 ມິຖຸນາທີ່ຈະມາເຖິງນີ້ ແມ່ນບັນດາສວນ ຫຼືວ່າສວນບັນດາເຜົ່າເອງ ທ່ານຜູ້ຊົມ ເພິ່ນໄດ້ຈັດຫຼາກຫຼາຍກິດຈະກຳໃຫ້ກັບນ້ອງນ້ອຍນັກຮຽນ ພ້ອມທັງເປີດໃຫ້ເດັກເຂົ້າຊົມໂດຍບໍ່ເສຍຄ່າ. ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ ໃຫ້ສຳພາດວ່າ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ປູກຕົ້ນໄມ້ແຫ່ງຊາດ 1 ມິຖຸນາ, ສວນບັນດາເຜົ່າຈະໄດ້ຈັດກິດຈະກຳສະເຫຼີມສະຫຼອງສອງວັນດັ່ງກ່າວ ຄືດັ່ງໃນແຕ່ລະປີ ແລະ ໃນປີນີ້ກໍເຊັ່ນດຽວກັນ, ໂດຍເນັ້ນໃຫ້ມີຄວາມໝາຍ ແລະ ຄວາມສຳຄັນ, ເຊິ່ງການຈັດກິດຈະກຳນີ້ຈະໄດ້ເຊື້ອເຊີນເອົານັກຮຽນບັນດາໂຮງຮຽນທີ່ຢູ່ອ້ອມຂ້າງສວນປະມານ 300 ຄົນ ພ້ອມຄູອາຈານເຂົ້າຮ່ວມ. ພວກເຮົາຈະມີຢູ່ກິດຈະກຳໃຫຍ່ໆ ກໍຄື ໜຶ່ງແມ່ນພວກເຮົາຈະເຊີນໂຮງຮຽນທີ່ຢູ່ອ້ອມຂ້າງສວນເຮົານີ້ ປະມານທຸກໆປີກໍຄືເອົາປະມານເດັກນ້ອຍປະມານ 300 ຄົນເນາະ 300 ຄົນທີ່ເປັນຫຼັກເນາະ ແລະຄົນອື່ນໆກໍສາມາດເຂົ້າມາຮ່ວມໄດ້ ຖ້າວ່າເຂົາເຈົ້າຢາກມາຮ່ວມໃນຖືກໃນຊ່ວງເວລານັ້ນ ເຂົາວ່າເຂົາຈະມີການແຈກ ໜຶ່ງ ຂອງຂວັນ ເຈົ້າ ເນາະ ໃຫ້ເດັກນ້ອຍ ວ່າວັນເດັກນ້ອຍຕ້ອງມີຂອງຂວັນ ມີຂະໜົມ ມີປຶ້ມ ມີສໍ ມີນົມ ມີຫຍັງຕ່າງໆ ໃຫ້ເຂົາເຈົ້າ ຄືທຸກປີພວກເຮົາເຮັດ. ນອກນັ້ນແລ້ວ ພວກເຮົາມີການຫຼິ້ນເກມຕ່າງໆ ເພື່ອແຈກແຖມເລື່ອງໃຫ້ລາງວັນໃຫ້ແກ່ລູກຫຼານນ້ອງນ້ອຍທັງໝົດອີກເນາະ. ສີ່ມາແມ່ນພວກເຮົາຈະມີອາຫານໃຫ້ເດັກນ້ອຍເນາະ ມື້ນັ້ນພວກເຮົາຈະລ້ຽງອາຫານຟຣີໃຫ້ເດັກນ້ອຍ. ສີ່ມາແມ່ນເຮົາຈະໃຫ້ເດັກນ້ອຍເນາະ ມື້ນັ້ນແມ່ນພວກເຮົາໃຫ້ເດັກນ້ອຍເຂົ້າຟຣີ ເຈົ້າ ເນາະ ຈຳນວນໜຶ່ງເນາະ ພວກເຮົາຈະໃຫ້ຟຣີເຂົາເຈົ້າ ເວລາເຂົາເຈົ້າເຂົ້າມາໃນມື້ວັນເດັກນັ້ນ. ແລະ ກິດຈະກຳມັນຕໍ່ໄປກໍຄືຈະມີການປູກຕົ້ນໄມ້ອີກເນາະ ປູກຕົ້ນໄມ້ເພື່ອວ່າຝັງແນວຄິດໃຫ້ເຂົາເຈົ້າຮູ້ຈັກຮັກຕົ້ນໄມ້ ຮັກທຳມະຊາດ. ເຈົ້າ. ຍັງພໍເທົ່ານັ້ນ ພວກເຮົາຍັງມີການປ່ອຍປາທຸກປີ ພວກເຮົາກໍມີປ່ອຍປາໃນວັນທີ 1 ເດືອນ 6 ນຳ. ແຕ່ວ່າ ກິດຈະກຳ ຄືຢາກເຮັດໃຫ້ເດັກນ້ອຍຮູ້ຈັກວ່າການປ່ອຍປາ ການຮູ້ຈັກຮັກສາທຳມະຊາດ ກໍໃຫ້ເຂົາເຈົ້າຮູ້ວ່າ ເຮົາເຮັດແນວນີ້ແລ້ວ ເຮົາຢາກໃຫ້ຮັກສາທຳມະຊາດ ເພື່ອວ່າໃຫ້ທຸກຄົນເນາະ ໃຫ້ຮັກສາທຳມະຊາດ. ກໍຢາກເຊີນຊວນເນາະ ບັນດາທ່ານເນາະ ຈະຢາກມາໃຫ້ວັນທີ 1 ເດືອນ 6 ນີ້ ພວກເຮົາກໍມີວັນເດັກນ້ອຍ ວັນປູກຕົ້ນໄມ້. ສະນັ້ນຢາກໃຫ້ບັນດາທ່ານເຂົ້າມາທ່ຽວມາຊົມມາເບິ່ງເນາະ ມາກ້ອງເຊຍໃຫ້ເດັກນ້ອຍ ແລ້ວກໍມາໃຫ້ເອົາພາລູກພາເຕົ້າມາທ່ຽວມາເບິ່ງ ພາພວກເຮົາຢູ່ໃນນີ້ ພວກເຮົາບໍ່ແມ່ນພຽງແຕ່ວ່າສວນເບິ່ງທຳມະຊາດເທົ່ານັ້ນ ແຕ່ເຮົາຍັງເປັນສວນທີ່ຮຽນຮູ້ເນາະ ມີຂໍ້ມູນຫຼາຍ ຫຼາກຫຼາຍກ່ຽວກັບເລື່ອງຊົນເຜົ່າ ເພາະວ່າລູກຫຼານສ່ວນຫຼາຍຍັງບໍ່ຮູ້ວ່າປະເທດເຮົາມີຈັກຊົນເຜົ່າ ແລະ ເພິ່ນຢູ່ແບບໃດ ກິນແບບໃດ. ອັນນີ້ໄດ້ມາທ່ຽວຫຼິ້ນແລ້ວ ໄດ້ໃຫ້ຄວາມຮູ້ໃຫ້ລູກເນາະ ພ້ອມນັ້ນກໍໄດ້ຮຽນປູກຕົ້ນໄມ້ຕົ້ນຕອກຕ່າງໆ ປ່ອຍປາ ໃຫ້ເຂົາເຈົ້າຮູ້ຈັກຮັກທຳມະຊາດເນາະ ຮັກສະພາບແວດລ້ອມໃຫ້ດີ. ອັນນີ້ພວກເຮົາຢາກໃຫ້ເຊີນບັນດາທ່ານມາທ່ຽວມາຊົມ. ນອກນີ້ເດັກນ້ອຍ ແລະ ນັກຮຽນທົ່ວໄປກໍສາມາດມາຮ່ວມກິດຈະກຳໄດ້ ໂດຍມື້ນັ້ນແມ່ນຈະເປີດໃຫ້ເຂົ້າສວນບັນດາເຜົ່າໂດຍບໍ່ເສຍຄ່າ. ສ່ວນກິດຈະກຳປະກອບມີ ປູກຕົ້ນໄມ້, ປ່ອຍປາ, ຊົມການສະແດງສິລະປະ, ລ້ຽງອາຫານຊ່ວຍນັກຮຽນ ແລະ ຄູອາຈານ, ມອບຂອງຂວັນໃຫ້ນ້ອງນັກຮຽນ ແລະ ຄູອາຈານ, ຊົມການເດີນແບບຂອງມິສມົ້ງວຽງທຽນ 2025 ຄູ່ກັບນັກຮ້ອງສຽງດີ, ຊົມການຮ້ອງເພງຂອງນັກຮ້ອງສຽງດີ 2025 ແລະ ອື່ນໆ ເພື່ອສ້າງຄວາມເບີກບານມ່ວນຊື່ນໃຫ້ແກ່ເດັກນ້ອຍ ແລະ ປູກຈິດສຳນຶກໃຫ້ເດັກນ້ອຍຮັກທຳມະຊາດ, ຮັກຕົ້ນໄມ້, ເນື່ອງຈາກສວນບັນດາເຜົ່າເປັນສະຖານທ່ອງທ່ຽວແຫ່ງໜຶ່ງທີ່ຕິດພັນກັບວຽກງານຊົນເຜົ່າແລ້ວ, ຍັງໄດ້ເອົາໃຈໃສ່ໃນການອະນຸລັກຮັກສາທຳມະຊາດຕົ້ນໄມ້ມີເນື້ອທີ່ 20 ກວ່າເຮັກຕາ. ໃນນັ້ນມີທັງຕົ້ນໄມ້ທີ່ເປັນຢາພື້ນເມືອງ ແລະ ໃນຕໍ່ໜ້າສວນແຫ່ງນີ້ມີແຜນຈະສ້າງເສັ້ນທ່ຽວຊົມປ່າໄມ້ພາຍໃນສວນ ເພື່ອໃຫ້ທຸກຄົນໄດ້ເຫັນທຳມະຊາດ ແລະ ຕົ້ນໄມ້ເປັນຢາ, ໂດຍສະເພາະເດັກນ້ອຍ ໃຫ້ເຂົາເຈົ້າໄດ້ຮູ້ຊື່ຂອງຕົ້ນໄມ້, ໂດຍສະເພາະຕົ້ນໄມ້ທີ່ເປັນຢາພື້ນເມືອງຂອງແຕ່ລະຊະນິດຕື່ມອີກ.